ສະບາຍດີ ມື້ນີ້ນຸ່ນຊິມາພາເບິ່ງໄປເກັບໜໍ່ໄມ້ເນາະ. ສະບາຍດີທຸກຄົນ ມື້ນີ້ນຸ່ນຊິໄປພາເບິ່ງເກັບໜໍ່ໄມ້ເນາະ. ມີຄົນຂັບລົດໄປນຳ ນີ້ ຄົນຂັບລົດ ມີຄົນຂັບລົດແລ້ວ. ຊ່ວງລັອກດາວເນາະ ທາງບ້ານກະໄປຫາໜໍ່ໄມ້ກັບເພື່ອນໆ. ນີ້ ເຂົ້າຍາມບ່າຍ. ເອົາໝວກໄປກັນນຳ ໝວກ ໝວກບໍ່ໄດ້ໃສ່. ເຂົ້າ ໄປໃສ່ຫົວກ່ອນຕິ ມັນເຫັນຢູ່ບໍ່? ເຫັນຢູ່ບໍ່? ເຫັນ. ອອກຫຼິ້ນທຳມະຊາດມື້ນີ້ ຫຼິ້ນທຳມະຊາດ ຫາໜໍ່ໄມ້. ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ ຈັກໜ່ອຍຊິ. ໄປຈັກໜ່ອຍ ເພື່ອຈະມາຊິຮອດ. ເກັບໜໍ່ໄມ້ຢູ່ພູ ເກັບໄມ້ຢູ່ພູ. ມີຫວຍນີ້ມາໃສ່ເບັດກົບຄືຊິຖືກເນາະ. ເອີ ວ່າຊິ ຖືກ ຄືບໍ່ເຫັນເຂົາໃສ່ເບັດກົບແທ້. ມັນບໍ່ຖືກປານໃດຕິ ເຂົາໃສ່ໝວກໄວ້ກວ່າ. ຖືວ່າມາຮອດແລ້ວເນາະ ກະຈັກມາເບິ່ງວ່າຈັກມີຫຼືບໍ່ໜໍ່ໄມ້ ໄປເບິ່ງກັນເລີຍ. ໄປ ເບິ່ງທາງໃດ ທາງລຸ່ມບໍ? ບໍ່ເຄີຍ. ຈັກໜໍ່ໄມ້ຫຼາຍຂະໜາດ. ນີ້ສະອາດເນາະ. ນີ້ ຢູ່ໃນ ໜໍ່ໄມ້ໄລ່ ໜໍ່ໄມ້ໄລ່ ມໍ່ໆກັບບ້ານເນາະ ສອງສາມຫຼັກ. ຕອນນີ້ກໍມາຮອດຫ້ວຍເນາະ ຫ້ວຍນ້ອຍ ມີກົບຂຽດຢູ່ໄດ໋ນີ້. ສາວນຸ່ນກຳລັງຫັກໜໍ່ໄມ້ເຍາະໃຫຍ່ ໃສ່ເຮີ້ຍ. ເອົາລົງມາ ມາ ລົງຖື. ໜໍ່ໄມ້ປີນີ້ບໍ່ຫຼາຍປານໃດ ແຕ່ມັນ ຫາບ່ອນ ແບບວ່າບ່ອນເກົ່າເຂົາເນາະ ບ່ອນເກົ່າເຂົາ ມັນນ້ອຍ ມາບໍ່ໄກ ຫຼາຍ ເດັດໂຕນ້ອຍໆ ນ້ອຍໆ. ແລງນີ້ສາວນຸ່ນຊິແກງໃຫ້ກິນແຊບໆໂລດ. ເອີ ຢູ່ເທິງກໍມີເຮີ້ຍ. ໃຊ່ ໃຊ່ ຢູ່ໝ່ອງໃດ? ອັນນີ້ ເອົາຖືຕິ ຖື ກໍຊິໄປເອົາ. ຫັ້ນເດ້ ໜໍ່ໄມ້ຫັ້ນເດ້. ຢູ່ເທິງຊິບໍ່ມີບໍ່? ເດ້. ນີ້ບໍ່? ເອີ ໂອ້ຍ ຍາກ ຂຶ້ນໄປເທິງເນາະ ເດີ. ເອີ ຂຶ້ນມາ ຂຶ້ນໄດ້ ຂຶ້ນມາໜ້ອຍໆ. ມີບໍ່ທາງໄປ? ຕອນນີ້ກະກຳລັງໄດ້ສ່ຳຊິພໍອອມເນາະ ໄປຕໍ່ອີກ. ຕອນນີ້ມາຮອດຂົວແລ້ວເນາະ ຈອດລົດໄວ້ ມີຫ້ວຍ ສະໜຸ່ນລົງໄປປອກໜໍ່ໄມ້ຢູ່ຫ້ວຍ. ເດ້ ມາຮອດແລ້ວ ຫ້ວຍນ້ຳໃສໆ ອູ້ ເຢັນໆໆ ໃສເຢັນໆ ອີ່ຫຼີລະ. ເສຍດາຍແຕ່ບໍ່ໄດ້ຖືສະບູມາອາບເນາະເຮີ້ຍເນາະ. ໄດ້ບໍ່ຫຼາຍປານໃດ ພໍຢູ່ແລ້ວ. ຜົນງານຂອງສະໜຸ່ນເກັບ 1 ຊົ່ວໂມງຜ່ານໄປ. ຈະອາບນ້ຳນຳນີ້? ອາບຕິ. ອາບຈັ່ງໃດບໍ່ໄດ້ຖືສະບູ? ໃສຄາກັນນັ້ນນະນີ້? ໃສຄາກັນນັ້ນ? ຝົນຊິຕົກແລ້ວມື້ແລງ ສາຍໄຟຟ້າ. ຫ້ວຍຫຍັງນີ້? ຫ້ວຍຮາເຕວ ບໍ່ຮູ້ຄືກັນ. ຫ້ວຍຮາເຕວ ຫ້ວຍຕຽງ. ໜໍ່ໄມ້ ມີແຕ່ໂຕດຽວ ໜໍ່ໄມ້ໃຫຍ່. ໂຄດຫຼາຍ ໜ້າຈົນແສບເບິດ. ຕອນແລກພີ່ນ້ອງ ເຮັດຂໍ້ເບືອປີນີ້ ຈັກແຊບຫຼືບໍ່ແຊບ ຊິພາໄປເບິ່ງກັນ. ແລ້ວ ແລ້ວ ບາດນີ້ໄດ້ໜ້ອຍໜຶ່ງ ໄດ້ສ່ຳພໍກິນຕອນແລກ. ໜ້າຄ່ຳຫຼາຍເນາະ ໜ້າຄ່ຳຫຼາຍ. ຄັນຫາບໍ່ ຄັນບໍ່ໄດ້ຄ່ຳນີ້ຄືຊິຫາເຖິງໆ ຄືຊິອອກ. ເກັບເພີ່ມອີກບໍ່ນີ້? ເກັບເພີ່ມອີກ ມັນໜ້ອຍຫຼາຍ ຢ້ານຕອນແລງກິນບໍ່ພໍ ໄປເກັບໃໝ່. ເອີ ຫາເພີ່ມອີກ ຄືຊິພໍຢູ່ດອກ ສ່ຳນີ້ພໍກັບມື້ອື່ນຕອນແລງ ມື້ອື່ນເຊົ້າ ຄັນຊິໄດ້ ຄັນກິນຫຼາຍຄົນຄືຊິໄດ້ປະມານຕອນແລງນີ້ແຫຼະ. ໄດ້ແລ້ວແຫຼະ ສ່ຳນີ້ ເກັບເພີ່ມ. ພາບງາມນະ. ກຳລັງຊິເຮັດກິນ ກຳລັງຊິເຮັດ ໃຜຢູ່ໃກ້ຢູ່ມໍ່ ມາກິນເດີ ກຳລັງເຮັດຢູ່ ມາເດີ ມາເດີ. ກຽມຊິໃສ່ມັນ. ຫຼາຍເຕີບກັນ. ສຸກແລ້ວ ອາຫານພ້ອມເສີບ. ປົ່ນແຈ່ວປາ ນີ້ ຜັກ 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 ຜັກ. ກິນເຂົ້າແລງນຳກັນເດີມື້ນີ້ເດີ ກິນເຂົ້າແລງເດິກ. ແກງໜໍ່ໄມ້ ໜໍ່ໄມ້ໄລ່ ຢູ່ນີ້ ຜັກ ແຈ່ວເຜັດໆ ປົ່ນໃສ່ປາ ກັບອ້າຍນ້ອງ. ມາເດີ ກິນເຂົ້າເດີພີ່ນ້ອງເດີ ແກງໜໍ່ໄມ້ ໄປຫາເອງມື້ນີ້ ສອງຄົນໄປຫາໄດ້ຫຼາຍຂະໜາດ ດີພໍແລ້ວ ມາຕິ ປະນຸຍ. ບໍ່ ອ້າຍກໍ ແຊບແທ້ນີ້ ບໍ່ຢາກເຂົ້າກໍ ປາແດກເຮົາຊື້ແມ່ນບໍ່? ເຮົາບໍ່ໄດ້ເລືອກເບິ່ງນະ. ເລືອກໜ້ອຍເນາະ ໂຕເນາະ. ປົກກະຕິຊື້ຮ້ານຕົວນັ້ນແຊບ. ກໍຊື້ວ່ານັ້ນ. ເອົາ ຊື້ຕອນເຮົາໄປວຽກ ໄປ. ມັນກໍມີສຽງກະປາແດກ ກໍມັນກໍວົງໄດ້ ມັນເຖິງ. ເຂົ້າແລງກັນເດີພີ່ນ້ອງເດີ. ໂອ້ ເຈັບແຂນມັນເລີຍວະ. ວ່າລົມແຮງ ຮະ? ປະມານແຮງຄັກ ວ່າລົມແຮງ ລົມແຮງ. ຢ່າງທີ່ສັກຕົວມັນເນາະ. ເອີ ໄດ້ຍິນ ສັກແຕ່ແລກ ສັກແຕ່ເຈັບ. ເພາະວ່າຍາກກໍມືບໍ່ ແລ້ວບາດນີ້ເປັນບໍ່ ເນາະ ສະບາຍດີແລ້ວເພິ່ນນະ. ນີ້ ຝົນຊິຕົກແລ້ວ. ໂອ້ ຝົນຕົກແຮງໃນມື້ນີ້. ທີມງານມັນຊິຍັງຕົກຢູ່ເທິງ ມັນເປັນຫຍັງຕິ? ບ່ອນເຂົາໄປໂປ່ງຫີນນັ້ນເດ້ ນ້ອງສອງນ້ອງ ເປັນກົບໄດ໋ ເປັນກົບ. ເຄືອບໍ່ຫຼາຍປະທານ ມັນແກງຄືຫຼາຍເຕີບເນາະ ເຕັມໝໍ້ເນາະ. ເຮັດຖະໜົນແລ້ວຫານີ້ ຂ້ອຍຫາຊິໄດ້ຢູ່ປະມານ 10 ຍອດ. ມາເດີພີ່ນ້ອງເດີ. ຕອນນີ້ແຫຼະ ຝົນຕົກເລີຍ ບໍ່ໄດ້ຍິນສັງຊັ້ນ.